ສະບາຍດີທຸກຄົນ ແລະ ຕອນນີ້ກໍເປັນມື້ທີສອງຂອງການຢູ່ຈັງຫວັດນ່ານ. ຕື່ນເຊົ້າມາມື້ນີ້ເຮົາຈະພາທຸກຄົນໄປໃສ່ບາດກັນທີ່ວັດເດີ້. ຈະພາໄປເບິ່ງວ່າທາງນີ້ເຂົາເຈົ້າຈະໃສ່ບາດຄືທາງບ້ານເຮົາບໍ່. ເຊົ້າມື້ນີ້ເພິ່ນກໍຕື່ນຕັ້ງແຕ່ຕີ 5 ກັນເລີຍ ແຕ່ວ່າເຮົານະຕື່ນ 6 ໂມງແດ່ ເກືອບແຕ່ງໂຕບໍ່ທັນ ກໍເລີຍມັດຜົມບໍ່ຮຽບຮ້ອຍເລີຍ. ທາງນີ້ເຂົາຕຽມຂອງລົງໄປວັດກັນຕັ້ງແຕ່ 6 ໂມງເລີຍກໍວ່າໄດ້ ເພາະວ່າ 7 ໂມງນະມັນຕ້ອງແລ້ວທຸກຢ່າງແລ້ວເນາະ ກໍຄືພາກັນແຍກຍ້າຍກັບເຮືອນໃຜເຮືອນມັນ. ຕອນເຮົາມານີ້ກໍເປັນເວລາ 6 ໂມງ 50 ຊຸມເຈົ້າ ຊຶ່ງກໍຄືຟ້າວແລ່ນເລີຍ ເພາະວ່າມັນສວາຍແລ້ວ ຊິບໍ່ທັນເພິ່ນ. ສະຫຼຸບແລ້ວກໍຄືຕອນມານີ້ເຂົາເຈົ້າລຽບຮ້ອຍໝົດແດ່ຊຸມເຈົ້າ ເຫຼືອແຕ່ຂ້ອຍນີ້ບໍ່ທັນໄດ້ໃສ່ບາດ ມາຮອດກໍຄືໃສ່ບາດ ກໍເລີຍບໍ່ໄດ້ຖ່າຍຄລິບອີ່ຫຍັງໃຫ້ເບິ່ງຊ້ຳ ເພາະວ່າເຂົາວ່າເຮັດແລ້ວໝົດແລ້ວນະ ແຕ່ເຮົາຫາແຕ່ມາໜຶ່ງອາຍເພິ່ນນະ. ແຕ່ກໍຈະຍັງມີອີກຂັ້ນຕອນໜຶ່ງ ແຕ່ວ່າເຮົາບໍ່ຮູ້ວ່າເອີ້ນວ່າຫຍັງນະ ຊຶ່ງກໍຄືຕາມພາບທີ່ເຫັນເນາະ ແລ້ວກໍຂຽນຊື່ຍາດທີ່ເສຍໄປ ແລ້ວກໍເອົາໄປໃຫ້ພະສົງເພິ່ນສວດ ເຮົາກໍນັ່ງຟັງເທດເນາະ ຊຶ່ງກໍຄືແລ້ວ ແລ້ວກໍຢາດນ້ຳ ແລ້ວກໍເອົານ້ຳທີ່ເຮົາຢາດໄປຫົດໃສ່ຕົ້ນໄມ້. ກ່ອນຈະກັບກໍຂໍຖ່າຍຮູບແດ່ຈັກໜ່ອຍ. ອໍ ທຸກຄົນ ແລ້ວກໍຄືຢູ່ນີ້ນະ ເວລາທີ່ໃສ່ບາດແລ້ວນະ ເຂົາເຈົ້າບໍ່ໄດ້ກິນເຂົ້າຢູ່ໃນວັດຄືທາງບ້ານເຮົາເດີ້ ແຕ່ວ່າທາງບ້ານເຮົານີ້ກໍຄືເວລາໃສ່ບາດແລ້ວພະສັນແລ້ວຈັ່ງຊີ້ນະ ເຮົາກໍຈະຕ້ອງກິນເຂົ້າຢູ່ວັດກ່ອນຈະກັບເຮືອນແມ່ນບໍ່? ແຕ່ວ່າຢູ່ນີ້ພໍແລ້ວກໍພາກັນແຍກຍ້າຍກັບເຮືອນໃຜເຮືອນມັນເດ້. ແລ້ວກໍການໃສ່ບາດກໍບໍ່ຄືກັນເລີຍເນາະ ທາງເຮົາກໍຄືບາດຂະໜົມກໍຈະເປັນບາດຂະໜົມ ບາດເຂົ້າກໍຈະບາດເຂົ້າ ແຕ່ວ່າຢູ່ນີ້ເຂົາເຈົ້າກໍຄືໃສ່ລວມກັນໝົດເລີຍ. ຖ້າເຮົາເບິ່ງບໍ່ຜິດ ເປັນກັບເຂົ້າກັບອີ່ຫຍັງເຂົາເຈົ້າກໍຈະໃສ່ໃນບາດໝົດ ເປັນກັບເຂົ້າທີ່ເອົາພາໃຫ້ພະສັນກໍຄືໃສ່ແມ່ນລວມໝົດເລີຍ. ແລະໃນຕອນທີ່ໃສ່ບາດ ຖ້າເຮົາເບິ່ງບໍ່ຜິດກໍຄືພະໜ້າຈະບໍ່ໄດ້ສັນ ໜ້າຈະສັນຕອນທີ່ແມ່ອອກກັບແລ້ວເນາະ ເພາະວ່າເຮົາບໍ່ເຫັນຫັ້ນນະ. ແລະກະນີ້ແຫຼະສິ່ງທີ່ແຕກຕ່າງຈາກຢູ່ລາວກັບຢູ່ໄທທີ່ໃສ່ບາດໃນວັດເນາະ ແລະແຕ່ໃດກໍຄືເຂົາເຈົ້າໃສ່ບາດແບບເຊົ້າແຮງແດ່ ມາວັດຕັ້ງແຕ່ 6 ໂມງເຄິ່ງ 7 ໂມງລຽບຮ້ອຍໝົດແລ້ວ.